ໂອ້ ໜໍ່ໄມ້ ໜໍ່ໄມ້ຫຍັງນີ້ແມ່? ໜໍ່ໄມ້ໄລ່. ໜໍ່ໄມ້ໄລ່ກ້ຽງເນາະ. ໂອ້ ຖາດເທົ່າໃດແມ່? 20 ນີ້ 20 ສາມອັນນີ້ 50. ໂດຍ ໂດຍ ໂດຍ. ເອີ 50 ພັນ. ເລາະໆ ເລາະເບິ່ງລູກ ເລາະໆເບິ່ງກ່ອນ. ອັນນີ້ໜໍ່ໄມ້ກ້ຽງ ໜໍ່ໄມ້ອັນ ໜໍ່ໄມ້ຊວງ ໜໍ່ໄມ້ຊວງເນາະ. ສະບາຍດີເໝິດສູ່ຜູ້ສູ່ຄົນ. ມື້ນີ້ຊິພາພີ່ພານ້ອງໄປເລາະຕະຫຼາດເນາະ. ກະຊິຫຼາຍຕະຫຼາດພີ່ນ້ອງ, ຕະຫຼາດແຄມທາງ, ຊິມີຕະຫຼາດນາຕຸງບໍ່ ຫຼືວ່າຕະຫຼາດຍົມມະລາດເນາະ. ກະຊິຫຼາຍຈຸດ ແຕ່ວ່າເຫັນຕະຫຼາດແລ້ວກະຊິແວ່ນະ. ພໍດີຮອດຕະຫຼາດບ້ານນາຕຸງພີ່ນ້ອງ, ບ້ານນາຕຸງ ຫຼືວ່າໂຮງຮຽນນາຕຸງເນາະ, ໂຮງຮຽນທີ່ວ່າຕຳຫຼວດມາຮ່ຳມາຮຽນ. ເຂົ້າໄປເບິ່ງຂອງຢູ່ຂອງກິນຕະຫຼາດບ້ານນາຕຸງເຮົານີ້ ຊິເປັນແນວໃດ. ບ້ານນາຕຸງນີ້ຂຶ້ນກັບເມືອງມະຫາໄຊເດີ. ບ່າວສອນເພິ່ນອອກໄປກ່ອນແລ້ວເນາະ, ໄປເບິ່ງວ່າຂອງຂາຍນີ້ຊິແພງບໍ່ ຫຼືວ່າຊິຄືຫຼັກ 3 ເຮົາບໍ່ ຫຼືວ່າແນວໃດ. ໂອ້ ໜໍ່ໄມ້ ໜໍ່ໄມ້ຫຍັງນີ້ແມ່? ໜໍ່ໄມ້ໄລ່. ໜໍ່ໄມ້ໄລ່ກ້ຽງເນາະ. ໂອ້ ຖາດເທົ່າໃດແມ່? 20 ນີ້ 20 ສາມອັນນີ້ 50. ໂດຍ ໂດຍ ໂດຍ. ເອີ 50 ພັນ. ເລາະໆ ເລາະເບິ່ງລູກ ເລາະໆເບິ່ງກ່ອນ. ອັນນີ້ໜໍ່ໄມ້ກ້ຽງ ໜໍ່ໄມ້ອັນ ໜໍ່ໄມ້ຊວງ ໜໍ່ໄມ້ຊວງເນາະ. ຍອດແມ່ ໄມ່ຊ່ອຍເລີຍ. ຊື້ບໍ່ຂະໜົມ ຂະໜົມນ້ຳຫວານນະ ແຈກເຂົາເຈົ້ານີ້ ບໍ່ໄດ້ແພງນະ. ເຈົ້າຂາຍ ຄ້າເລີຍ ແມ່ຄ້າຊິຄັນເອົາເລີຍ. ເຈົ້າຂາຍຂະໜົມ ແມ່ຄ້າຄັນແລ້ວເນາະ. ແມ່ຄ້າຂາຍຂະໜົມ. ເພິ່ນຊື້ແນວກິນກ່ອນ ເລາະຖ່າຍ ເລາະຖ່າຍເບິ່ງກ່ອນເດີ. ເອີ ຖ່າຍເອົາ ແຊບໄດ້ລູກເອີຍ. ໂອ້ ອັນນີ້ໜໍ່ໄມ້ຂາວເນາະ. ໃຈ. ຖາດເທົ່າໃດນີ້? 10 ພັນ. ເອົາ ພໍກິນໄດ້ໝາກເຜັດພີ່ນ້ອງນະ. ຊື້ຊ່ອຍເພິ່ນ ເອົາໃສ່ຖາດໜຶ່ງ. ຢູ່ທຳໄມນີ້ແຫຼະ ເຈົ້າກະຊ່ອຍແຫຼະ ຜູ້ຂາດຜູ້ນັ້ນແຫຼະ ແມ່ຈຸເຂົາມາກ່ອນນີ້. ອັນນີ້ສ່ວນຫຼາຍຕະຫຼາດບ້ານນາຕຸງນີ້ເພິ່ນຂາຍຕະຫຼອດເນາະ. ຕະຫຼອດເດ້. ຈົນຮອດ ແມ່ນ ຈົນຮອດຄ່ຳບໍ່? ຄ່ຳ. ໝາກເຜັດ ໝາກເຜັດ ເອົາຊ່ອຍແມ່ແດ່ 10 ພັນນະ. ເຜັດ ເພາະວ່າມັນເຜັດຂາດກິນຍາມນີ້ ບໍ່ໄດ້ກິນ. ເດີນທາງກັນຕໍ່ບັດນີ້ເນາະ ໄປເບິ່ງທາງໜ້າອີກ. ແຕ່ວ່າຕະຫຼາດນາຕຸງນີ້ຄົນບໍ່ຄ່ອຍຫຼາຍ. ຊ່ວງດຳໄຮ່ດຳນານີ້ຄົນກໍຄາວຽກຄາງານພີ່ນ້ອງ. ເຮົາຊິໄປທາງໜ້າພຸ້ນລະ ຈົນຮອດຕະຫຼາດບ້ານໂຄກ ຫຼືວ່າຕະຫຼາດນາຕຸງ ເມືອງຍົມມະລາດ ແຂວງຄຳມ່ວນ ບັດນີ້ເນາະ. ພາພີ່ພານ້ອງໄປ ໄລຍະທາງກໍຫຼາຍໂລເຕີບພີ່ນ້ອງ. ລະຫວ່າງທາງກໍພາກັນເດີນ. ມື້ນີ້ກໍສອງທີມງານ ບ່າວສອນອອນທົວ ແລ້ວກະພ້ອມບ່າວແປງບ້ານນາເນາະ ພາພີ່ພານ້ອງໄປປ່ຽນບັນຍາກາດໃໝ່ໆ ພີ່ນ້ອງເຮົາ. ພາກັນເດີນທາງໂດຍຄວາມທີ່ວ່າປະສິດທິພາບ ຄົນທີ່ວ່າປອດໄພ. ທ້ອງຟ້າກະມືດມາຄຶ້ມໆ ພີ່ນ້ອງເນາະ. ມື້ນີ້ຊິໄປຫຼາຍຈຸດເນາະ. ຖ້າວ່າເປັນຄລິບຍາວແລ້ວກະຊິໄດ້ຕໍ່ໃສ່ອີກສອງເນາະ ຕໍ່ໃສ່ໄປຫຼາຍຈຸດ ມື້ນີ້ກະໄດ້ເນາະ ເພິ່ນຊິພາໄປ. ແຕ່ວ່າບ່າວແປງກະໄດ້ຮ້ອງຂໍທາງບ່າວສອນທີ່ວ່າພາເດີນທາງນຳທ່ຽວເນາະ. ຜ່ານມາກະຖືວ່າຄລິບບ່າວແປງບ້ານນາກະຖືວ່າບໍ່ທັນຄືບໜ້າ ຫຼືວ່າບໍ່ກ້າວໄກ. ມື້ນີ້ກະພາພີ່ພານ້ອງເດີນທາງ ອາດຊິເປັນແນວໃດລະຫວ່າງທາງ ກະຊິມີຝົນຮຳບໍ່ ຫຼືວ່າຊິເປັນແນວໃດ ກະໄປລຸ້ນໄປຄອຍນຳກັນພີ່ນ້ອງເຮົາ. ໄປກັນເລີຍ. ຕະຫຼາດບ້ານໂຄກສະຫວ່າງກໍນ້ອຍ ແນວກິນຫຼາຍພີ່ນ້ອງ. ຝົນກໍຕົກອ້ອຍຢູ່ນີ້. ໂອ້ ຄົນບໍ່ຫຼາຍເນາະ ເພິ່ນດຳນາຫຼາຍແລ້ວເພິ່ນວ່າ. ຕົວນີ້ເປັນຕະຫຼາດບ້ານໂຄກສະຫວ່າງເດີພີ່ນ້ອງ ຕົວນີ້. ຊື້ຫຼາຍບັດເຫຼືອລົດຫັ້ນແຫຼະ. ນ້ຳກະ ຮະ? ກິນນ້ຳນະ ໄປຕໍ່. ຕັດພາບມາທາງຕະຫຼາດບ້ານໂຄກສະຫວ່າງພີ່ນ້ອງ ທາງຂຶ້ນໄປຍົມມະລາດ ຫົວພູນາກາຍ ເລາະເບິ່ງວ່າຂອງກິນຫຼາຍແນ່ນອນ ຕະຫຼາດບ້ານໂຄກສະຫວ່າງນີ້ ວ່າຊິຖືກຊິແພງກັນສ່ຳໃດເນາະ. ໄປເລາະເບິ່ງ ໄປເລາະເບິ່ງນຳກັນ ເປັນປູເປັນປາ ເປັນເຄື່ອງປາອາຫານແຫ້ງ ເປັນວຸ້ນເປັນສານ. ຢາກຄືໜໍ່ໄມ້ກະແສນເນາະ ອັນໜໍ່ຂ່າ. ໜໍ່ໄມ້ເນາະ ຕົວໃຫຍ່ ໜໍ່ຫວານບໍ? ກ່ອງ 10 ພັນ ກ່ອງ 10 ບໍ? ອໍ ເຕັມລົດແລ້ວ ບໍ່ມີບ່ອນໃສ່. ໜໍ່ໄມ້ກະສະບໍ? ໜໍ່ໄມ້ກະສະບໍ? ໄມ້ໄຜ່. ໜໍ່ໄມ້ໄຜ່ທຳມະດານີ້ ໄມ້ໄຜ່ທຳມະດາ. ໂອ້ ໜໍ່ໄມ້ໄຜ່ບ້ານເຮົາເນາະ ຫຼາຍເນາະ. ໜໍ່ດຳມັນຂາຍ 10 ໜໍ່ຂາວຂາຍ 20. ຊື້ຫຼາຍຕະຫຼາດເລີຍເນາະ. ປາກົດສາຍນ້ຳພີດບໍ? ອໍ ສົດໆໃໝ່ໆ ກ່ອງລະ 50 ພັນກີບ. ເອົາໄໝ ນ້ອງກ້ອຍ? ປາກົດ ເອົາໄໝ ຕົວນັ້ນ ນ້ອງເລົ່າເອົາແລ້ວບໍ? ເພິ່ນເອົາຕົວໜໍ່ຂ່າເນາະ. ເລາະໆໄປກ່ອນ. ໂອ້ ປາຫຍັງນີ້? ປາເປາະ ປາເຄິງ ບໍ່ແມ່ນເນາະ. ປາຫຍັງ? ປາເຄິງບໍ? ໃຫຍ່ອີ່ຫຼີ. ແມ່ໄຂ່ເດ້ນີ້ ຕົວນີ້ກຳລັງໄຂ່. ໂອ້ ຫຼາຍຢູ່ພີ່ນ້ອງ ໝາກມ່ວງກໍຫຼາຍ. ຕະຫຼາດນ້ອຍ ແຕ່ວ່າແນວກິນຫຼາຍ. ໂອ້ ສົມເພິ່ນວ່າອີ່ຫຼີ. ວ່າມາໄລຟ໌ສົດຕອນນັ້ນ ເຫັດອອກເມື່ອກີ້ນີ້ເດ້. ບໍ່ ເຫັດອອກຫຼາຍບໍ່? ຈົນເຜືອບເລີຍ ຈົນບໍ່ມີບ່ອນຢູ່ແລ້ວນະ. ໂອ້ ເຫັດດິນອອກ ເຫັດດິນ ເຫັດລະໂງກແຫຼະເນາະ ເຫັດເຜາະ ເຫັດເຜາະໜັງ ເຫັດເຜາະຝ້າຍແຫຼະ ບ້ານເຮົາເນາະ ອຸດົມສົມບູນເດ້ເນາະ. ບໍ່ແລະ ລາວເວົ້າຫຍອກເຮົາ ທ່ານເວົ້າດຽວ ອັນນັ້ນນະ ລາວເວົ້າຫຍອກ ລາວຫຍອກເຮົາ. ຖ້າຊັ້ນກໍໂຕລາວແຫຼະ ໄປມື້ລະລ້ານ. ລາວໄປນັ່ງເບິ່ງມື້ລະລ້ານ. ຊີ້ນເນາະ. ຝົນກໍຕົກ ພໍດີຍ້ອຍ ຍ້ອຍ ຍ້ອຍ ພໍດີຍ້ອຍໜ້າເນາະ. ເຮົາກໍປິດຮ້ານແລ້ວແຫຼະ. ມາບໍ່ຖືກມື້ເນາະ. ເຫັດອອກຫຼາຍຢູ່ເພິ່ນວ່າ. ຊ່ວງນີ້ກໍຍາມນາເນາະແມ່ເນາະ ວ່າຄົນກໍບໍ່ຫຼາຍປານໃດ. ເດີນທາງກັນຕໍ່ບັດນີ້ເນາະ ໄປເບິ່ງໄປຄອຍນຳກັນ. ໄປນີ້ເຮົາຊິໄປແວ່ພັກຜ່ອນລົດ ພັກຜ່ອນຢ່ອນອາລົມ ພີ່ນ້ອງ. ມາໄກເຕີບແລ້ວ ກາຍມາໃຊ້ມາ ອັນນີ້ຄືຂົວນ້ຳພີດພີ່ນ້ອງ. ລົງໄປເລາະເບິ່ງກ່ອນເດີ ນ້ຳພີດ ນ້ຳປະກັນ. ນ້ຳພີດໃດ? ນ້ຳພີດເນາະ ນ້ຳປະກັນໄປຕ່າງຫາກອັນນີ້. ນ້ຳກຳລັງຂຶ້ນ. ບໍລິເວນຂົວຂ້າມນ້ຳພີດ. ອ່ະ ພີ່ນ້ອງ ພັກຜ່ອນຈັກເລັກຈັກໜ້ອຍກ່ອນ ກາຍມະຫາໄຊມານະ. ອັນນີ້ເປັນຂົວນ້ຳພີດພີ່ນ້ອງເນາະ. ມື້ນີ້ກະຈຸດປະສົງກະຊິໄປຕະຫຼາດຍົມມະລາດ ໄປເບິ່ງເຄື່ອງກິນເຄື່ອງນັ້ນ ກະຄືຊິຖືກຊິແພງກັນບໍ່ ເພິ່ນເວົ້າວ່າຫຼາຍວ່າ. ບໍ່ສອນເພິ່ນເຊົາເມື່ອຍຊົມວິວທຳມະຊາດ. ຂ້ອຍກະບໍ່ຄ່ອຍມາຖ່າຍ ບໍ່ໄດ້ສູ່ຂ້ອຍມາຖ່າຍເນາະ ຂົວນ້ຳພີດ. ອອກຈາກຂົວນ້ຳພີດມາລະເຂົ້າໄປບ້ານນາກອກເນາະ ແຕ່ວ່າມັນເປັນຄລິບຍາວໂພດ ລະບ່າວແປງຊິໄດ້ຕັດພາບໄປທາງ MV2 ເດີພີ່ນ້ອງ. ຄລິບນີ້ກະຊິໄດ້ຂໍຈົບພຽງສ່ຳນີ້ ແລະ ຕໍ່ໃສ່ຄລິບທີ 2 ເນາະ ເຂົ້າໄປບ້ານນາກອງ ບ້ານນາກອກເນາະ ເມືອງຍົມມະລາດ ແຂວງຄຳມ່ວນພີ່ນ້ອງ. ໄປກ່ອນພີ່ນ້ອງ ຄລິບນີ້ກະໄດ້ຂໍລາໝົດທຸກທ່ານ.